ສະບາຍດີ, 1 ນາທີກັບຈອກໜ້ອຍ EP ນີ້ກໍຢູ່ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ, ເຊິ່ງເພິ່ນໄດ້ຈັດພິທີປ້ອງກັນບົດຈົບຂັ້ນກາງຮຸ່ນທີ 5 ຂຶ້ນ ແລະ ການປ້ອງກັນບົດຈົບຂັ້ນກາງໃນຄັ້ງນີ້ມີນັກສຶກສາທັງໝົດ 65 ຄົນ, ຍິງ 13 ຄົນ, ແບ່ງອອກເປັນສາມສາຍການຮຽນກໍຄື ສາຍການເມືອງ, ສາຍເສດຖະກິດ ແລະ ສາຍການປົກຄອງ. ເຊິ່ງມີນັກສຶກສາແຕ່ລະສາຍໄດ້ນຳສະເໜີ ແລະ ປ້ອງກັນບົດຈົບຂັ້ນຂອງຕົນຕໍ່ໜ້າຄະນະກຳມະການຢ່າງມີລະບຽບ. ພິທີໃນຄັ້ງນີ້ແມ່ນມີຄວາມໝາຍສຳຄັນຢ່າງຍິ່ງ, ເພາະເປັນການສະທ້ອນເຖິງຜົນສຳເລັດໃນການຝຶກອົບຮົມທາງດ້ານທິດສະດີ ແລະ ພາກປະຕິບັດຂອງນັກສຶກສາ, ພ້ອມທັງເປັນການກວດກາ ແລະ ຢືນຢັນຄຸນນະພາບຂອງບຸກຄະລາກອນ ກ່ອນຈະນຳໄປໃຊ້ໃນວຽກງານຕົວຈິງ. ເຊິ່ງນັກສຶກສາທີ່ຜ່ານການປ້ອງກັນບົດໃນຄັ້ງນີ້ ຈະເປັນກຳລັງຫຼັກສຳຄັນໃນການສືບຕໍ່ພັດທະນາວຽກງານການເມືອງ, ການປົກຄອງໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝ, ຕອບສະໜອງພາລະກິດໃນໄລຍະໃໝ່ນັ້ນເອງ.